ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາແຈກສູດວິທີເຮັດເຄັກສະຕໍເບີຣີໂຢເກີດກິນເອງງ່າຍໆ. ເຮົາມາເບິ່ງເຄື່ອງປະກອບຫຼັກໆທັງໝົດ ກໍຈະມີໝາກກ້ວຍ, ມີອາມອນ, ມີສະຕໍເບີຣີ, ອັນນີ້ຈະເປັນເນີຍ, ນ້ຳຕານ, ແປ້ງສາລີ, ໄຂ່ສອງໜ່ວຍ ແລ້ວກະໂຢເກີດ. ໂຢເກີດນີ້ແມ່ບ້ານໃຊ້ເປັນວານິລາ, ກິ່ນວານິລາເນາະ ຫຼືວ່າຈະເປັນຊະນິດໃດກໍໄດ້. ເຮົາມາລົງມືປຸງກັນເລີຍ. ໄຂ່ສອງໜ່ວຍ, ໄຂ່ເປັດ ຫຼື ໄຂ່ໄກ່ກໍໄດ້ເດີ. ເຮົາກໍຈະມາຕີ. ຫຼັງຈາກນັ້ນກໍເອົາໂຢເກີດໃສ່. ໂຢເກີດນີ້ຂ້ອຍໃຊ້ກິ່ນວານິລານະ, ລົດວານິລາ ຫຼືວ່າພວກເຈົ້າຈະໃຊ້ເປັນ ຄັນມັກອອກສົ້ມໜ້ອຍໜຶ່ງ ຈະເປັນລົດໃດກໍໄດ້ ແລ້ວແຕ່ຄວາມມັກເນາະ. ຫຼັງຈາກນັ້ນກໍໃສ່ແປ້ງສາລີ, ໃສ່ນ້ຳຕານ, ໃສ່ເນີຍ. ປະລິມານ ແລະ ເຄື່ອງປະກອບຕ່າງໆ ແມ່ບ້ານຈະຂຽນໄວ້ເທິງຄລິບໃຫ້ຄືເກົ່າເດີ. ສູດນີ້ຮັບຮອງວ່າແຊບ, ຈະບໍ່ຫວານ, ມັນຈະອອກລົດແບບວ່າເອົາສົ້ມ, ສົ້ມໜ້ອຍໜຶ່ງເນາະ. ຄັນຖ້າມັກຫວານຕື່ມນ້ຳຕານໃສ່ໄດ້. ຫຼັງຈາກປະສົມເຄື່ອງຕ່າງໆເຂົ້າກັນແລ້ວ, ບັດນີ້ເຮົາກໍຈະມາໃສ່ຈອກ, ໃສ່ຈອກ ຫຼືວ່າໃສ່ແບບໃດກໍໄດ້ ແລ້ວແຕ່. ແມ່ບ້ານກໍເຮັດອັນໝາກກ້ວຍນີ້ນະ, ເຮັດເປັນຕອນນ້ອຍໆນີ້ ແລ້ວກໍເອົານ້ຳມັນໃສ່ພື້ນເພື່ອບໍ່ໃຫ້ມັນຕິດ ອັນຖ້ວຍນ້ອຍເຮົານີ້ນະ. ຫຼັງຈາກນັ້ນເຮົາກໍຈະມາເອົາອັນເຄັກເຮົານີ້ໃສ່. ປະລິມານຕ່າງໆທີ່ແມ່ບ້ານເວົ້າມາທາງເທິງມັນຈະພໍດີເດີ. ລູກໆຢູ່ບ້ານກໍມັກກິນ, ເຂົາເຈົ້າມັກກິນ. ຫຼັງຈາກນັ້ນເຮົາກໍມາແຕ່ງໜ້າເພິ່ນດ້ວຍສະຕໍເບີຣີ. ໝາກສະຕໍເບີຣີນີ້ກໍໃຫຍ່ຄັກໃຫຍ່ແດ່. ຫຼືວ່າພວກເຈົ້າຈະເປັນໃສ່ໝາກກ້ຽງກໍໄດ້ ຫຼືວ່າຈະໃສ່ໝາກບລູເບີຣີອີ່ຫຍັງກໍ ທີ່ວ່າເຮົາມີຢູ່ໃນຕູ້ເຢັນຫັ້ນ ເອົາມາໃສ່ໄດ້ເດີ. ຫຼັງຈາກນັ້ນເຮົາກໍໃສ່ໝາກອັນອາມອນສະໄລນີ້ ຊິໃສ່ແກ່ນຕາເວັນ ໃສ່ແກ່ນຫຍັງກໍໄດ້ໝົດຫັ້ນນະ ແບບວ່າເຮົາອັນເຮັດສີສັນຢູ່ທາງໜ້າຂອງເຄັກຫັ້ນນະ. ຫຼັງຈາກນັ້ນກໍຈະເອົາໄປອົບ. ແມ່ບ້ານຈະອົບແອຟຣາຍນີ້ນະ. ຂ້ອຍຈະໃຊ້ເວລາປະມານ 25 ນາທີ, ໄຟຫັ້ນປະມານ 320 ເດີ. ແຕ່ລະບ່ອນ ແຕ່ລະເຮືອນ ຫຼືວ່າແຕ່ລະມາຊີນ ມັນກໍຈະບໍ່ຄືກັນເດ້ພີ່ນ້ອງ. ບາງອັນມັນກໍຈະແຮງ ບາງອັນມັນກໍຈະຄ່ອຍ. ແລ້ວເຮົາມາເບິ່ງກັນເນາະ. ຫຼັງຈາກ 10 ນາທີຜ່ານໄປ ມັນກໍຈະອອກມາໄດ້ເຄິ່ງໜຶ່ງແບບນີ້. ແລ້ວແມ່ບ້ານຈະໃສ່ໄຂ່ໜຶ່ງໜ່ວຍ ໄຂ່ແດງເດີ. ເຮົາເອົາຈະມາທາໆທາງໜ້າ ເພື່ອວ່າໃຫ້ມັນມີສີສັນ. ເວລາເຄັກເຮົາສຸກມາ ມັນກໍຈະອອກເປັນສີເຫຼືອງທອງ ມັນຈະງາມຫັ້ນນາ. ຫຼືວ່າຈະໃສ່ເນີຍກໍໄດ້ເດີ ແຕ່ວ່າແມ່ບ້ານໃສ່ໄຂ່ແດງ. ດຽວເຮົາກໍຈະມາທາໄປທາມາ ທາມາທາໄປ. ຫຼັງຈາກນັ້ນກໍຈະເອົາໄປເຂົ້າອົບອີກປະມານ 10 ນາທີນີ້ແຫຼະ. ແລ້ວມາເບິ່ງກັນເນາະ. 9 ນາທີປາຍຜ່ານໄປ ເຮົາມາເຊັກເບິ່ງວ່າມັນຊິເປັນແບບໃດພີ່ນ້ອງ. ໜ້າຕາກໍຈະປະມານນີ້ ກໍຖືວ່າໃຊ້ໄດ້. ແລ້ວເຮົາກໍຈະເອົາໄປພັກໄວ້ໃຫ້ມັນເຢັນ ແລ້ວມາເບິ່ງກັນເນາະ. ໜ້າຕາເພິ່ນອອກມາກໍຈະປະມານນີ້ພີ່ນ້ອງເອີຍ. ຂ້ອຍຈະເບິ່ງອັນ ຈະເອົາທາງໃນໃຫ້ພວກເຈົ້າເບິ່ງ. ລົດຊາດກໍຈະອອກຫອມນຸ້ມ ຈະອອກລົດສົ້ມໆໜ້ອຍໜຶ່ງເດ້ ຈະປະມານນີ້. ພວກເຈົ້າລອງເອົາສູດນີ້ໄປເຮັດກິນເບິ່ງເດີ ຮັບຮອງວ່າແຊບ ແມ່ບ້ານຄອນເຟີມ. ໄປກ່ອນເດີ.